ຖືກແລ້ວບໍ່? ຖືກຄືຫຍັງລະ ມັນຂາດ ມັນຄອງ ຈົນເພິ່ນເບັດກົງນະທ່ານຜູ້ຊົມ. ຊິເຮັດແນວໃດ ຊິເອົາໄດ້ບໍ່ນີ້? ລົງງົມບໍ່ບັດນີ້? ເອົາໄມ້ເກາະຂຶ້ນ. ສຸກສະບາຍດີທຸກທ່ານ ນີ້ຄືການບັນທຶກພາບຂອງຊ່ອງລຳເງິນວິຖີຊາວບ້ານ ຂໍເຊີນທຸກທ່ານຮັບຊົມໄດ້ເລີຍ. ເຂົ້າສູ່ບ້ານນາສະກຸ ເມືອງພະລານໄຊ. ສຸກສະບາຍດີເນາະທຸກຄົນ ມື້ນີ້ກໍມາພົບກັບບ່າວລຳເງິນຄືເກົ່າທ່ານຜູ້ຊົມ. ກໍຖືວ່າເຮົາມື້ນີ້ເນາະ ກໍຊິພາທ່ານຜູ້ຊົມມາເບິ່ງແບບຊີວິດການເປັນຢູ່ຂອງຊາວບ້ານເນາະ ເພິ່ນຊິຫາຢູ່ຫາກິນຢູ່ແຄມຫ້ວຍນີ້. ຖືວ່າບ່າວມື້ນີ້ກໍຊິຫາເລາະໄປຕາມຫ້ວຍນີ້ເນາະ ຊິມາຖ່າຍໃຫ້ພີ່ນ້ອງເບິ່ງວ່າຊະ ການແບບທຳມາຫາກິນແບບຕາມທຳມະຊາດເນາະ ເພິ່ນຊິໃສ່ເບັດ ເພາະລະດູນີ້ກໍລະດູການສີດເບັດເນາະ ສີດເບັດປາ. ເອົາ ເຮົາກໍຊິຍ່າງເລາະຕາມທົ່ງ ແລ້ວກໍຕາມແຄມຫ້ວຍໄປເລີຍ. ກໍຄືວ່າຂົວເນາະທ່ານຜູ້ຊົມ ມັນເປັນຂົວແບບຮ່ອງນ້ອຍໆ ເພິ່ນກໍຊິເຮັດ ເພາະວ່າລະດູນີ້ກໍທາງກໍຊິຍາກເນາະ ເພາະວ່າຝົນກໍຕົກດີຫຼາຍ ຊ່ວງນີ້ຄູ່ມື້ ຄູ່ມື້ເນາະ ຝົນກໍຕົກຕະຫຼອດ ທາງກໍຖືວ່າການສັນຈອນກໍຍາກໆກັນແດ່. ກໍຖືວ່າປະມານນີ້ເນາະ ທາງພຸ້ນກໍເປັນທົ່ງໄຮ່ທົ່ງນາເນາະທ່ານຜູ້ຊົມ. ນີ້ເຮົາເຫັນຊາວບ້ານເພິ່ນກຳລັງຈັບສະດຸ້ງເນາະ ເພິ່ນຊິໄປຕຶກປາເດ້ ຢູ່ຖຽງນາພຸ້ນນະ. ໄປ ເຮົາຊິພາທ່ານຜູ້ຊົມໄປເບິ່ງນຳກັນ. ອັນນີ້ກໍຄືວ່າຊາວບ້ານເພິ່ນເນາະ ເພິ່ນສີດເບັດນະ. ໄດ້ຈັກໂຕລະ? ໄດ້ໂຕດຽວ ໄດ້ໂຕດຽວ ນີ້ນະ ເພິ່ນໄດ້ໂຕໜຶ່ງ. ຖືວ່າສີດແຕ່ລະມື້ນີ້ໄດ້ບໍ່? ໄດ້ຈັກໂຕປະມານ? ຖືວ່າເພິ່ນໄດ້ນະທ່ານຜູ້ຊົມ ເພິ່ນໄດ້ຕະຫຼອດເນາະ. ຄືຖືວ່າຫ້ວຍເນາະ ນີ້ຫ້ວຍ ເພິ່ນເອີ້ນຫ້ວຍຫຍັງເກາະ? ຫ້ວຍສຳໂຮງບໍ່? ຫ້ວຍສຳໂຮງເນາະ ກໍຄືຫ້ວຍສຳໂຮງ. ຫ້ວຍໂຕນີ້ກໍຊິໄຫຼໄປໃສ່ເຊທ່ານຜູ້ຊົມ ເຊຊັງຊອຍເນາະ. ນີ້ຊິໄຫຼໄປພຸ້ນລະນີ້ ລົງໄປສູ່ພະລານໄຊພຸ້ນເນາະ ໄປໃສ່ເຊພະລານໄຊ. ກໍຄືຊາວບ້ານເພິ່ນກໍລຽບຕາມຫ້ວຍເນາະ ກໍຊິສີດເບັດນະ. ນີ້ບາງຢ່າງກໍເຫັນເພິ່ນໄດ້ໂຕໜຶ່ງ. ໂອ້ ປາພຸ້ນເນາະ ສຽງຖ້ວມໆ ປາຢູ່ເຫງົ້າໄມ້ທ່ານຜູ້ຊົມ. ກໍຖືເຮົາກໍຊິເບິ່ງເພິ່ນເນາະ ເບິ່ງເພິ່ນສີດເບັດເນາະ. ຖືເຮົາກໍຊິໄດ້ຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງນຳກັນວ່າຊະເນາະ. ໃສ່ເຫຍື່ອຫຍັງອັນນີ້? ໃສ່ປາຊິວເນາະ. ຂີ້ກະເດືອນມັນບໍ່ຄ່ອຍກິນບໍ່? ກິນຄືກັນເນາະ ແຕ່ໃສ່ປາຊິວ. ໄດ້ແລ້ວເດ້. ປາຫຍັງຫັ້ນນະ? ຖືກປັບແລ້ວເນາະ. ຖືວ່າເພິ່ນໄດ້ສາມໂຕ ທ່ານຜູ້ຊົມເຫັນບໍ່? ຫຼືປາຂາວ? ປາປຸກ ປາປຸກເນາະ. ໄດ້ປາປຸກ ໄດ້ສາມໂຕ. ຖ້າລຸ້ນເບິ່ງເພິ່ນໄດ້ປາໃຫຍ່ ເພິ່ນວ່າເຄີຍໄດ້ປາໃຫຍ່ເດ້. ກໍຖືວ່າຕາມແບບທົ່ງໄຮ່ທົ່ງນາຕອນນີ້ເນາະ ຂອງຊາວບ້ານ ເຂົາກຳລັງຖອກ ຖອກ ກຳລັງຂຽວງາມປານໃດຕົວນີ້. ກໍຖືເຮົາກໍຊິໄປຖ່າຍເລື້ອຍໆ ທ່ານຜູ້ຊົມ. ກໍຖືວ່າເລາະຕາມແຄມຫ້ວຍນີ້ເນາະ ເຮົາກໍຊິໄປຖ່າຍໄປແບບວິຖີການເປັນຢູ່ເນາະ ການຫາຢູ່ຫາກິນຂອງຊາວບ້ານ. ນີ້ ອັນນີ້ກໍຫ້ວຍ ເຫັນເນາະ ເພາະວ່າທາງມັນກໍຊິລຽບຕາມແຄມຫ້ວຍໄປເລື້ອຍໆ. ກໍຖືວ່າຊາວບ້ານເພິ່ນໄປລ້ຽງງົວເດ້ ຕອນເຊົ້າມາເພິ່ນຊິເອົາໄປລ້ຽງງົວ. ໄປໃສນົນ? ໄປລ້ຽງງົວ ໄປລ້ຽງງົວ. ເອີ ແຂງໄດ້ ໂຕໄປຫານາງໄມ້ກະເອີຍ ໄປມ້ຽນລົດເອົາ. ເອົາເປດເອົາປັນ ໄປໃສເປດປັນ? ໄປນາທອນ ຍ່າງໄປນີ້. ເອີ ທາງກໍຍາກເນາະ ຍ່າງໄປ. ກໍຖືວ່າຊາວບ້ານເພິ່ນເນາະ ແອ່ນກັນໄປລົມກັນໄປວ່າຊະ ໄປລ້ຽງງົວ ເຫັນບໍ່? ໂອ້. ອັນນີ້ກໍຊິຖາມເບິ່ງແມ່ເຖົ້າເພິ່ນ ເຮັດຫຍັງ ສີດເບັດ ໄດ້ຢູ່ບໍ່? ເບິ່ງ ລົງໄປຖາມເພິ່ນກ່ອນ. ສີດເບັດໄດ້ຈັກໂຕລະ? ໄດ້ໂຕໜຶ່ງ. ປາໃຫຍ່ເຕີບບໍ່ແມ່ເຖົ້າ? ປະມານຈັກໂມງອັນນີ້ເມືອ? ບາງທີກໍທ່ຽງ ໃສ່ປາອັນນີ້ບໍ່? ເອີ ໃສ່ຖົງໄວ້ລະ. ເອີ ເພິ່ນ ອັນໃດເດ້ ແມ່ເຖົ້າຜູ້ນັ້ນເດ້ ຈັກໂຕ? ຍັງບໍ່ໄດ້ຈັກໂຕເນາະ. ຕຶກຊິລຸງນີ້ບໍ່ຖືກບໍ່ຕອນນີ້? ເອີ ຄືສີດເບັດເນາະ. ເອົາເຫຍື່ອຫຍັງໃຫ້ມັນກິນ? ປາຊິວ ກະປູ. ເອີ ກະປູກະກົບເນາະ. ເຮົາຊິໄດ້ນັ່ງເບິ່ງເບິດກ່ອນເດ້. ເອີ ເຫຍື່ອໝົດອັນນີ້. ເອີ ເອົາ ເຫຍື່ອນີ້ກັບປາຊິວບໍ່ໂຕນີ້? ກຸ້ງ. ເອີ ກຸ້ງ ກຸ້ງກໍກິນເນາະ. ໂຕມັນຄົບດີເບັດກວ່າໝູ່ນີ້ມີຫຍັງ? ປາຊິວຫຼືກຸ້ງ? ປາຊິວເນາະ. ປາຊິວເນາະ. ໂອ້ ລຸ້ນເບິ່ງນຳເພິ່ນກ່ອນ. ຮະ ແມ່ນຫຍັງ ຖືກຫຼືບໍ່? ມັນຄອງ ຈົນເພິ່ນເບັດກົງນະທ່ານຜູ້ຊົມ. ຊິເຮັດແນວໃດ ຊິເອົາໄດ້ບໍ່ນີ້? ລົງງົມບໍ່ບັດນີ້? ເອີ ໄມ້ເກາະຂຶ້ນ. ສອງຫຼັງຜູ້ເຈົ້າ. ມັນມີໄມ້ເນາະ ຢູ່ລຸ່ມເນາະ. ໂອ້ ເຄືອໂຕນີ້ ເຄືອຮາກໄມ້ ຮາກແກ້ວໄມ້. ບໍ່ວ່ານຳຂຶ້ນຮອດພີ້ບໍ່ ວານ? ເອີ ເກາະເນາະ. ມື້ໜຶ່ງຖືວ່າໄດ້ພໍກິນເຕີບແລ້ວເນາະ. ເອີ ກໍຖືວ່ານ້ຳເລິກເຕີບເນາະ. ອັນນີ້ປາ ປາເບາະເນາະ. ທາງພີ້ກໍຊິດເບັດຄືກັນ ທ່ານຜູ້ຊົມ. ໄດ້ຈັກໂຕແລ້ວແມ່ວັດສະໜາ? ໄດ້ສາມໂຕ ປາໃຫຍ່ບໍ່? ໂຕໃຫຍ່ໂຕນ້ອຍເນາະ. ເດ້ ອັນໂດ ອັນໂດ ໄດ້ຈັກໂຕແລ້ວອັນໂດ? ໄປລະ ຫຼາຍກໍ ມື້ເຊົ້ານີ້ໄດ້ປາຄໍບັກໃຫຍ່ ເຫັນບໍ່? ໂຕນ້ອຍໆ ໄດ້ປາໃຫຍ່. ໂຕນີ້ໄປລ້ຽງງົວລ້ຽງຄວາຍ ໄປລ້ຽງຄວາຍ. ອາບີ ໄປລ້ຽງຄວາຍບໍ່ບີ? ໄປລ້ຽງຄວາຍ ເຫັນບໍ່? ໄປລ້ຽງຄວາຍນຳແມ່ເນາະ. ໄປທາງໃດບໍ່ດຳ? ໄປໃສ? ຊັກຊົງ ຊັກເສື້ອ. ບໍ່ໄດ້ໄປລ້ຽງຄວາຍບໍ່ບັດນີ້? ມື້ນີ້ໄວ້ພັກຜ່ອນເນາະ. ກໍຖືວ່າໄປລ້ຽງໄປຕະຫຼອດເລີຍເຈົ້າເນາະ. ຍາມແລ້ງຍາມຝົນໄປລ້ຽງໝົດ ເພິ່ນຊິລ້ຽງຄວາຍແບບປະຈຳເລີຍທ່ານຜູ້ຊົມ. ອັນນີ້ເປັນງົວເພິ່ນ ເພິ່ນປິດຕະຫຼາດ. ເນາະ ທ່ານຜູ້ຊົມ ກໍຖືວ່າຄລິບຂອງເຮົາກໍຊິໄດ້ຈົບລົງພຽງເທົ່ານີ້ທ່ານຜູ້ຊົມ. ກໍຖືວ່າບ່າວກໍຊິໄດ້ກັບບ້ານເນາະ ຫຼັງຈາກຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າຊີວິດການເປັນຢູ່ຂອງຊາວບ້ານເນາະ ເຂດຊົນນະບົດຂອງເຮົາເນາະ. ເພິ່ນກໍລະດູນີ້ເພິ່ນກໍຊິຫາຢູ່ຫາກິນເນາະ ຕາມລຳຫ້ວຍເຮົານີ້ລະເນາະ. ເພິ່ນກໍໄປຫາໃສ່ເບັດເນາະ ທັງຜູ້ເຖົ້າຜູ້ໜຸ່ມວ່າຊະເນາະ ແລ້ວກໍເດັກນ້ອຍກໍມີ. ຖືວ່າຕອນເຊົ້າມາເພິ່ນຊິຂຸ້ນຂ້ຽວໄດ໋ເນາະ ກັບການຫາຢູ່ຫາກິນກໍຕາມທົ່ງໄຮ່ທົ່ງນາ ຕາມຫ້ວຍເຮົານີ້ລະເນາະ. ຖືວ່າແບບນີ້ ກໍຖືຄລິບຂອງເຮົາຈະໄດ້ຈົບ ກາບລາພີ່ນ້ອງ ພົບກັນຄລິບໜ້າ. ຄລິບນີ້ຂໍກ່າວວ່າສະບາຍດີ ບາຍ.